ບຸກຄະລາກອນຂອງລັດວິສາຫະກິດ ຕ້ອງຈິງໃຈ, ຊື່ສັດ, ບໍລິສຸດ, ເຮັດທຸລະກິດໃຫ້ລັດຢ່າງແທ້ຈິງ, ປອດໃສ, ຂາວສະອາດ. ໃນເວລາໂອ້ລົມກອງປະຊຸມສະຫຼຸບການປະຕິບັດວຽກງານຄະນະປະຕິຮູບລັດວິສາຫະກິດປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມ 2026 ທີ່ດຳເນີນໄປໃນກາງເດືອນທັນວາປີຜ່ານມາ, ໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດ ພ້ອມດ້ວຍພາກສ່ວນກ່ຽວຂ້ອງນັ້ນ, ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ໂອ້ລົມຊີ້ນຳໃຫ້ຄະນະປະຕິຮູບລັດວິສາຫະກິດເອົາໃຈໃສ່ປັບປຸງພາລະບົດບາດໜ້າທີ່ຂອງລັດວິສາຫະກິດໃຫ້ຈະແຈ້ງ, ຕ້ອງແຍກ ແລະ ແກ້ໄຂບັນຫາສາຍພົວພັນລະຫວ່າງການຄຸ້ມຄອງມະຫາພາກຂອງລັດຕໍ່ລັດວິສາຫະກິດ ແລະ ຄວາມເປັນເຈົ້າ, ສິດໃນການຄຸ້ມຄອງບໍລິຫານທຸລະກິດຂອງລັດວິສາຫະກິດ, ປັບປຸງກົງຈັກກົນໄກການບໍລິຫານຂອງລັດວິສາຫະກິດໃຫ້ໄດ້ດີ ເປັນຕົ້ນແມ່ນ ປັບປຸງສະພາບໍລິຫານລັດວິສາຫະກິດຂະໜາດໃຫຍ່, ປະທານສະພາບໍລິຫານຂັ້ນຮອງລັດຖະມົນຕີ ຕ້ອງເປັນເລຂາຄະນະພັກ ແລະ ເຮັດວຽກປະຈຳຢູ່ລັດວິສາຫະກິດ. ຄະນະສະພາບໍລິຫານ, ຄະນະອຳນວຍການ ຕ້ອງມີການເລືອກເຟ້ນເອົາຜູ້ທີ່ມີຄວາມຮູ້ຄວາມສາມາດ ແລະ ເປັນມືອາຊີບ, ແບ່ງໜ້າທີ່ຄວາມຮັບຜິດຊອບຢ່າງຈະແຈ້ງ ລະຫວ່າງຄະນະປະຕິຮູບລັດວິສາຫະກິດຂັ້ນສູນກາງກັບກະຊວງການເງິນ ແລະ ກະຊວງອົງການ ແລະ ທ້ອງຖິ່ນທີ່ລັດວິສາຫະກິດຂຶ້ນກັບ, ພ້ອມທັງປັບປຸງແຜນດຳເນີນທຸລະກິດ ຕ້ອງມີປະສິດທິຜົນ, ມີກຳໄລ ແລະ ບໍ່ຫຼຸບທຶນເດັດຂາດ. ສ່ວນການກຳນົດເປົ້າໝາຍນັ້ນ ກໍໃຫ້ມີຄວາມບັນລຸໃນການເຮັດໃຫ້ລັດວິສາຫະກິດມີກຳລັງແຮງ, ມີຄວາມສາມາດໃນການປະຕິບັດນະໂຍບາຍຂອງພັກຂອງລັດ, ດັດສົມແກ້ໄຂບັນຫາເຄັ່ງຮ້ອນດ້ານເສດຖະກິດທີ່ເກີດຂຶ້ນໄດ້, ບັນຫາທີ່ເປັນຄໍຫອຍຍຸດທະສາດສຳຄັນທີ່ພາກເອກະຊົນເຮັດບໍ່ໄດ້. 5 ປີຕໍ່ໜ້ານີ້ ຕ້ອງແກ້ໄຂບັນຫາໜີ້ສິນໃນລັດວິສາຫະກິດໃຫ້ໄດ້, ແກ້ໄຂຄວາມໂປ່ງໃສ, ການບໍລິຫານທີ່ດີຂອງລັດວິສາຫະກິດ, ປັບປຸງກົງຈັກບຸກຄະລາກອນຂອງລັດວິສາຫະກິດໃຫ້ປອດໃສຂາວສະອາດ, ຕ້ອງຈິງໃຈ, ຊື່ສັດ, ບໍລິສຸດ, ຕັ້ງໜ້າເປັນເຈົ້າການເຮັດທຸລະກິດໃຫ້ລັດຢ່າງແທ້ຈິງ. ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໃຫ້ນຳເອົາຍຸດທະສາດປະຕິຮູບ ແລະ ແຜນພັດທະນາລັດວິສາຫະກິດເຫຼົ່ານັ້ນໄປຜ່ານລັດຖະບານ ແລະ ຂໍທິດຊີ້ນຳຈາກກົມການເມືອງສູນກາງພັກ. ຕ້ອງເປັນແຜນປະຕິຮູບ ຫຼື ຍຸດທະສາດທີ່ກ້າວໄປເຖິງການປະຕິວັດລັດວິສາຫະກິດ, ເຮັດໃຫ້ລັດວິສາຫະກິດຂອງພວກເຮົາມີຄວາມເຂັ້ມແຂງ, ໜັກແໜ້ນ ແລະ ມີປະສິດທິຜົນ. ມອບໃຫ້ຄະນະປະຕິຮູບລັດວິສາຫະກິດເປັນເສນາທິການໃຫ້ລັດຖະບານ ແລະ ກົມການເມືອງ ສືບຕໍ່ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບການເມືອງ, ເອົາການເອົາງານ ແລະ ສ້າງຄວາມຕັດສິນໃຈສູງແຕ່ເທິງລົງລຸ່ມ ເພື່ອເຮັດໃຫ້ການປະຕິຮູບໄດ້ມີການຫັນປ່ຽນໃໝ່ທີ່ເປັນຮູບປະທຳ. ລັດຖະບານ, ບັນດາອົງການຈັດຕັ້ງໃນລະບົບການເມືອງແຕ່ສູນກາງລົງຮອດທ້ອງຖິ່ນ ມີໜ້າທີ່ສະໜັບສະໜູນເຮັດໃຫ້ການປະຕິຮູບລັດວິສາຫະກິດມີຄວາມຄືບໜ້າ, ບໍ່ເໜັງໃສ່ກັນ, ໂຍນຄວາມຮັບຜິດຊອບໃຫ້ກັນ, ບໍ່ໃຫ້ມີກົງຈັກການຈັດຕັ້ງຂອດຂັ້ນທີ່ເປັນອຸປະສັກກົດໜ່ວງຖ່ວງດຶງການປະຕິຮູບລັດວິສາຫະກິດ. ຢືນຢູ່ຕໍ່ໜ້າຄວາມຮຽກຮ້ອງຕ້ອງການ ແລະ ເລັ່ງທວງໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ແລະ ການຈັດຕັ້ງປະຕິບັດມະຕິເລກທີ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ພວກເຮົາຍິ່ງຈະຕ້ອງຮີບຮ້ອນປະຕິຮູບ, ປັບປຸງ ແລະ ພັດທະນາລັດວິສາຫະກິດຂອງພວກເຮົາໃຫ້ທັນກັບສະພາບການໃນເງື່ອນໄຂໃໝ່. ການປະຕິຮູບລັດວິສາຫະກິດຂອງປະເທດເຮົາບໍ່ສາມາດຈະຊັກຊ້າ ແລະ ຖອຍຫຼັງໄດ້. ລັດວິສາຫະກິດສືບຕໍ່ເຮັດພາລະບົດບາດໜ້າທີ່ຂອງຕົນຕໍ່ໄປ, ແຕ່ຕ້ອງເຮັດດ້ວຍຄຸນນະພາບໃໝ່, ກົນໄກໃໝ່ ແລະ ມີຜົນງານໃໝ່, ເຮັດໃຫ້ທຸລະກິດມີແຕ່ກຳໄລ, ບໍ່ໃຫ້ຫຼຸບທຶນ. ຖ້າຜູ້ໃດເຮັດຫຼຸບທຶນ, ຜູ້ນັ້ນກໍຕ້ອງມີຄວາມຮັບຜິດຊອບຕໍ່ໜ້າລະບຽບວິໄນ ແລະ ກົດໝາຍຢ່າງຫຼີກລ່ຽງບໍ່ໄດ້. ບົດຄວາມໂດຍ ຜາຕຸງ.